ຈະຮັກສິ່ງທີ່ເປັນຂອງຕົນ ຈະມີໃຜທີ່ຈະມາທົນເຫັນມັນຖືກທຳລາຍ ປຽບເໝືອນສິ່ງທີ່ລ້ຳຄ່າ ຄືດິນແດນທີ່ເຮົາຢູ່ ພວກເຮົາຕ້ອງເສີດສູ້ ຮັກສາພັດທະນາ. Save our land, 'cause it belongs to you. Take a stand, make it right from wrong. Stop the taking, let's start giving. Let it be a part of your life. ເຮົາມາທ່ຽວລາວ ມາຫຼິ້ນນຳກັນ ມາສ້າງສັນໃຫ້ປະເທດເຮົາ ໃຫ້ກ້າວໄປ ໃຫ້ໂລກໄດ້ຮູ້ວ່າເຮົາແມ່ນໃຜ ແມ່ນ້ຳຂອງເຊື່ອມຕໍ່ເຮົາໄວ້ ໃຫ້ຫົວໃຈເຮົາເຕັ້ນນຳກັນ ປະເທດລາວຄືອັນຍະມະນີແຫ່ງແມ່ນ້ຳຂອງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທຸກທ່ານເຂົ້າສູ່ລາຍການທ່ຽວແດນເມືອງຊຽງເນາະ ກັບຂ້າພະເຈົ້ານຳພາທ່ານທ່ຽວໄປທຸກທີ່ ໃນສະຖານທີ່ທ່ອງທ່ຽວຕ່າງໆ ຢູ່ພາຍໃນແຂວງຊຽງຂວາງ, ບໍ່ວ່າຈະເປັນແຫຼ່ງທ່ອງທ່ຽວທາງດ້ານປະຫວັດສາດ, ທຳມະຊາດ ແລະ ວັດທະນະທຳ ແລະ ຕອບສະໜອງຕາມຄວາມຕ້ອງການຂອງການທ່ອງທ່ຽວຢູ່ພາຍໃນແຂວງຊຽງຂວາງ. ໃນອາທິດນີ້ທາງທີມງານຂອງພວກເຮົາກໍພາທ່ານມາຮູ້ຈັກກັບສະຖານທີ່ທ່ອງທ່ຽວອີກແຫ່ງໜຶ່ງເນາະ, ນັ້ນກໍຄືສວນອະນຸສາວະລີທ່ານໄຟດ່າງ ລໍເບຍຢາວເນາະ, ເຊິ່ງເປັນຜູ້ນຳຮຸ່ນທຳອິດຂອງການປະຕິວັດ ຮ່ວມກັບທ່ານຜູ້ນຳອີກຫຼາຍໆທ່ານ ໃນການຕໍ່ສູ້ກູ້ຊາດປົດປ່ອຍປະເທດລາວ. ນອກຈາກນີ້ເນາະ, ໃນປັດຈຸບັນນີ້ກະຖືວ່າຍັງເຫຼືອຮ່ອງຮອຍໃຫ້ເຮົາຍັງເຫັນຢູ່, ນັ້ນກໍຄືເພິ່ນໄດ້ລະນຶກເຖິງຄຸນງາມຄວາມດີ, ຄວາມສະຫຼາດສ່ອງໃສ, ການຄ່ອງແຄ້ວຂອງເພິ່ນໃນການປະຕິວັດ, ໃນການຕໍ່ສູ້ກູ້ຊາດ, ນັ້ນກໍຄືເພິ່ນກໍໄດ້ລະນຶກ ແລະກະປັ້ນຮູບເພິ່ນມາຢູ່ທີ່ເມືອງໜອງແຮດແຫ່ງນີ້ເນາະ. ແຕ່ວ່າຕອນນີ້ນີ້ ເຮົາຈະພາທ່ານນັ້ນໄປຮູ້ຈັກກັບທ່ານ ຄຳແພງ ສີຊົມພູ ຮອງເລຂາພັກເມືອງ, ປະທານກວດກາພັກລັດເມືອງໜອງແຮດ, ເຊິ່ງເພິ່ນຈະມາໃຫ້ຂໍ້ມູນລາຍລະອຽດກ່ຽວກັບປະຫວັດຄວາມເປັນມາ, ຍ້ອນສາເຫດອັນໃດເພິ່ນຈຶ່ງມາຕັ້ງອະນຸສາວະລີຢູ່ທີ່ເມືອງໜອງແຮດແຫ່ງນີ້ເນາະ. ຕອນນີ້ເຮົາໄປພົບກັບເພິ່ນກັນເລີຍ. ສະບາຍດີພໍ່. ເຈົ້າ. ເຈົ້າ ສະບາຍດີເນາະ. ກ່ອນອື່ນຢາກໃຫ້ພໍ່ແນະນຳຊື່ ແລະ ນາມສະກຸນໃຫ້ກັບທ່ານຜູ້ຊົມຮູ້ຈັກກ່ອນ. ເຈົ້າ, ຂ້າພະເຈົ້າຊື່ ຄຳແພງ ສີຊົມພູ, ຕຳແໜ່ງຫັ້ນກະເປັນກຳມະການສູນກາງແນວລາວສ້າງຊາດ, ເປັນຮອງເລຂາພັກເມືອງ, ປະທານກວດກາພັກລັດເມືອງ. ອໍ ເຈົ້າ, ຖືວ່າພໍ່ຢູ່ເມືອງໜອງແຮດນີ້ເລີຍເນາະ. ເຈົ້າ, ເປັນ ເຈົ້າ ຕັ້ງຖິ່ນຖານຢູ່ນີ້ແຫຼະ. ໂອ້ ໂດຍ ກ່ອນອື່ນຂໍອະນຸຍາດຖາມພໍ່ວ່າ ໃຫ້ພໍ່ເລົ່າປະຫວັດຄວາມເປັນມາຂອງທ່ານໄຟດ່າງເນາະ. ເຈົ້າ. ຕັ້ງແຕ່ອະດີດ ແລະ ຈົນເຖິງມາເຖິງປັດຈຸບັນເນາະ ວ່າມີຂຶ້ນແນວໃດ. ເຈົ້າ ເຈົ້າ. ທ່ານ ຄືພວກເຮົາເຫັນທ່ານໄຟດ່າງ ລໍເບຍຢາວນີ້ ເຈົ້າ. ກະກຳເນີດຢູ່ໃນຄອບຄົວໃຫຍ່ຂອງຕະກຸນລໍເບຍຢາວ. ຫຼັງຈາກທີ່ເພິ່ນຫັ້ນນະ ເປັນຄອບຄົວໃຫຍ່ຂອງຕະກຸນລໍເບຍຢາວນີ້ ຈຶ່ງມີບົດບາດໃນການເຕົ້າໂຮມຄວາມສາມັກຄີບັນດາຊົນຊາດຊົນເຜົ່າ. ຢູ່ໃນແນວຄິດຂອງທ່ານໄຟດ່າງ ລໍເບຍຢາວນີ້ ກໍເປັນແວ່ນແຍງອັນໜຶ່ງໃຫ້ແກ່ລູກຫຼານຫັ້ນ, ໂດຍສະເພາະແມ່ນເພິ່ນຫັ້ນນະ ເປັນເຈົ້າກົກເຈົ້າເຫຼົ່າໃຫຍ່ອັນໜຶ່ງຢູ່ຫັ້ນນະ. ຄ່ອນຂ້າງວ່າຄົນມົ້ງນີ້ ຖ້າວ່າເຈົ້າກົກເຈົ້າເຫຼົ່າເວົ້າຫຍັງແລ້ວ ແລ້ວເພິ່ນຢາກຟັງຄວາມຜູ້ນັ້ນຫຼາຍກວ່າ. ໂດຍ ໂດຍ ແມ່ນໆ. ເຈົ້າ ເຈົ້າ, ເພິ່ນຟັງຄວາມຜູ້ນັ້ນຫຼາຍກວ່າ ແລະ ເພິ່ນກຳເນີດຢູ່ໃນປີ 1910 ນີ້ແຫຼະ. ເຈົ້າ. ແລ້ວຮອດປີ 1945 ເພິ່ນເຂົ້າຮ່ວມການປະຕິວັດ. ພໍດີເວລານັ້ນກໍອາຍຸປະມານ 35 ປີ ກໍພໍດີກຳລັງຮຶກເຫີມຫ້າວຫັນໃນການ ເຈົ້າ ເຮັດການປະຕິວັດ. ແຕ່ວ່າເວລາເຮັດການປະຕິວັດນີ້ ສ່ວນຫຼາຍທ່ານໄຟດ່າງ ລໍເບຍຢາວ ໃນຖານະທີ່ເປັນເຈົ້າກົກເຈົ້າເຫຼົ່ານີ້ ແລ້ວເພິ່ນເຮັດຢູ່ແນວຫຼັງຂອງສັດຕູນີ້. ຜູ້ປະຈຳບ້ານແທ້ກໍຈະແມ່ນທ່ານຕູ້ ແລະ ນັກປະຕິບັດຜູ້ອື່ນ. ແຕ່ວ່າທ່ານຝາຍດ່າງ ລ້ອມລຽວຍາວນີ້ເປັນຕົ້ນຕໍ ເປັນເຕົ້າໂຮມຄັນທຸງ ຈັບຄັນທຸງຢູ່ເບື້ອງຫຼັງ ເພື່ອຂົນຂວາຍເອົາປະຊາຊົນເມືອງໜອງແຮດນີ້ ທຸກຊົນຊາດ ທຸກຊົນເຜົ່າ ທຸກສາສະໜາ ບໍ່ສະເພາະແຕ່ຄົນມົ້ງໃດ ເພິ່ນຂົນຂວາຍ ລວມທັງຄົນຂະມຸ ລວມທັງຄົນລາວລຸ່ມ ແລະ ເຜົ່າພອງເຜົ່າອື່ນຄືກັນ ເຈົ້າ ເຂົ້າຮ່ວມໃນການເຮັດການ. ໂດຍ ຖືວ່າບໍ່ໄດ້ຈຳແນກຊົນຊັ້ນເຜົ່າພັນເນາະ. ບໍ່ໄດ້ຈຳແນກ. ເຈົ້າ ເຈົ້າ. ແລ້ວມາຮອດອັນນ່າ ກອງປະຊຸມໃຫຍ່ຂອງສູນກາງລາວຮັກຊາດ ແນວລາວອິດສະຫຼະເນາະ ແຕ່ກ່ອນເນາະ ເອົາມາຮອດປີ 1950 ເພິ່ນກໍຖືກແຕ່ງຕັ້ງເປັນຮອງປະທານສູນກາງແນວລາວສ້າງຊາດນະ ແລ້ວກໍນຳພາການຕໍ່ສູ້ຂຶ້ນມາ ຈົນມາຮອດປີ 1975 ນີ້ ເພິ່ນຖືກເລືອກຕັ້ງເປັນຮອງປະທານສະພາປະຊາຊົນສູງສຸດເລີຍ. ເຈົ້າ ແລ້ວກໍນຳພາປະຊາຊົນ ເວລານັ້ນເຮົາສຳເລັດການປະຕິວັດຊາດແລ້ວເນາະ ຫຼັງຈາກນັ້ນແລ້ວເພິ່ນກໍນຳພາລູກຫຼານນີ້ສ້າງສາປະເທດຊາດບ້ານເມືອງ ແລ້ວບໍ່ສະເພາະແຕ່ຢູ່ໜອງແຮດນີ້ ເຈົ້າ ການນຳພາຂອງເພິ່ນແລ້ວແມ່ນກວມລວມໝົດທັງທົ່ວທັງປະເທດນີ້ແຫຼະເນາະ. ແລະ ເວລາອັນນ່າ ດຳເນີນການໄປໄລຍະໜຶ່ງແລ້ວ ເພິ່ນກໍທັງເຖົ້າແກ່ແດ່ເນາະ ແລ້ວມາຮອດປີ 1986 ເພິ່ນເສຍຊີວິດ ຫຼັງຈາກເພິ່ນເຮັດງານປະຊານະກິດສົບຢູ່ນະຄອນຫຼວງວຽງຈັນໝົດແລ້ວ ແລ້ວເພິ່ນກໍໄຊຍົນມາ ເອົາເພິ່ນມາຝັງໄວ້ຢູ່ ໂອ້ ບ້ານໜອງແຮດເໜືອນີ້. ເຈົ້າ ປັດຈຸບັນນີ້ຫຼຸມຝັງສົບເພິ່ນຢູ່ຫັ້ນແຫຼະ. ອໍ ປັດຈຸບັນນີ້ສົບເພິ່ນກໍຍັງຢູ່ພີ້ເນາະ. ເຈົ້າ ເຈົ້າ ຝັງຢູ່ຫັ້ນ ສຸສານເພິ່ນຮຽບຮ້ອຍ. ຫຼັງຈາກນັ້ນນີ້ 4-5 ປີຫຼັງນີ້ ພັກ ແລະ ລັດຖະບານນີ້ຈຶ່ງວ່າ ໂອ້ ເພື່ອລະນຶກເຖິງບຸນຄຸນຂອງທ່ານຝາຍດ່າງ ລ້ອມລຽວຍາວນີ້ ເພິ່ນຈຶ່ງຫຼໍ່ຮູບປັ້ນຂອງເພິ່ນມາໄວ້ຢູ່ນີ້. ໂອ້ ແລ້ວເພິ່ນສ້າງຕັ້ງນີ້ປີເລີມານີ້ ເພິ່ນເລີ່ມເອົາ ໄດ້ 5 ປີ 5 ປີ ໄດ້ 5 ປີນີ້ບໍ? ເຈົ້າ ແລ້ວຍ້ອນສາເຫດອັນໃດເພິ່ນຈຶ່ງມາຕັ້ງຢູ່ບ່ອນນີ້ນີ້? ສາເຫດຂອງການຕັ້ງຢູ່ນີ້ແຫຼະ ທາງລັດຖະບານແດ່ ທາງຄອບຄົວແດ່ ແລະ ທາງການນຳເມືອງ ເພາະວ່າເວລາເຮົາຈະເອົາມາໄວ້ບ່ອນໃດບ່ອນໜຶ່ງຕາມຮີດຄອງປະເພນີຂອງຄົນມົ້ງແທ້ເຮົານະ. ເຈົ້າ ມັນຕ້ອງເອົາໄວ້ບ່ອນຈຸດສູງໜ້ອຍໜຶ່ງແຫຼະ ຈຸດຍຸດທະສາດ ຈຸດອັນສຳຄັນ ເພື່ອວ່າມັນ ໂດຍ ມັນອາດຈະເປັນແວ່ນແຍງອັນໃດອັນໜຶ່ງນະ. ແລ້ວ ເຈົ້າ ພວກເຮົາຄົ້ນຄວ້າວ່າ ຢູ່ໃນຈຸດນີ້ຫັ້ນນະ ເປັນຈຸດສູງກວ່າໝູ່. ເຈົ້າ ເອີ້ນວ່າເປັນຈຸດສູງເນາະ ເຮົາສາມາດຫຼຽວໄປເຫັນ ສາມາດຫຼຽວໄປເຫັນ ຕົວເມືອງ ເມືອງໜອງແຮດ. ເວລາພວກເຮົາຕັ້ງຮູບປັ້ນຂອງເພິ່ນແລ້ວ ເຮົາຕັ້ງໃຫ້ເພິ່ນຫຼຽວໜ້າໄປທາງນີ້. ເຈົ້າ ຈຸດປະສົງການຫຼຽວໜ້າໄປທາງນີ້ຫັ້ນນະ ໄປທາງເບື້ອງຕົວເມືອງນີ້ ເພື່ອວ່າເບິ່ງວ່າລູກຫຼານນີ້ຈະພັດທະນາບ້ານເມືອງນີ້ເປັນຄືແນວໃດ. ເຈົ້າ ຈະເລີນຮຸ່ງເຮືອງແນວໃດ. ນັ້ນນະ. ໂດຍ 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 ເຈົ້າ ຖືວ່າແລ້ວໃນປັດຈຸບັນນີ້ນະເນາະ ທຸກໆຄົນທີ່ເຂົ້າມາຫຼິ້ນສະຖານທີ່ແຫ່ງນີ້ນະ ເຈົ້າ ຈຸດປະສົງທີ່ເຂົາເຈົ້າມາ ເຂົາເຈົ້າມາເພື່ອເລີ? ສ່ວນຫຼາຍນີ້ ຖ້າວ່າແມ່ນຜູ້ໃຫຍ່ກໍຈະມາອອກກຳລັງກາຍບໍ ຫຼືມາທ່ອງທ່ຽວ ເທື່ອຕົ້ນຕໍແມ່ນແຂກສູນກາງບໍ ແຂກ ເຈົ້າ ຕ່າງປະເທດ ແຂກບ່ອນອື່ນໆທີ່ເຂົາເຈົ້າບໍ່ເຄີຍເຫັນ ເຂົາເຈົ້າກໍມາຊົມກ່ຽວກັບພາບກ່ຽວກັບຕົວເມືອງນີ້ ອັນນີ້ອັນໜຶ່ງເນາະ. ອັນທີສອງລະ ສຳລັບຄົນຢູ່ອັນນ່າຕົວເມືອງນີ້ ບໍ່ວ່າອັນນ່າມື້ສວາຍນີ້ເຮົາຈະບໍ່ເຫັນຄົນປານໃດ ແຕ່ວ່າຕອນຄ່ຳແລ້ວແມ່ນບັນດາຊາວໜຸ່ມ ບັນດາເຖົ້າແກ່ບໍ ບັນດາຜູ້ອາວຸໂສ ມັກຈະຂຶ້ນມາແອບຍ່າງກຳລັງກາຍອີ່ສັງຕ່າງໆ ເພື່ອກິນລົມຊົມວິວ ເຂົາວ່າຊັ້ນນະ. ໂດຍ ເຈົ້າ ຖືວ່ານອກຈາກສະຖານທີ່ແຫ່ງນີ້ເປັນບ່ອນປະຫວັດສາດເນາະ ເຈົ້າ ເປັນບ່ອນຮຽນຮູ້ເອົາທາງດ້ານຄຸນສົມບັດສິນທຳປະຕິວັດຂອງທ່ານຝາຍດ່າງແລ້ວເນາະ ເຈົ້າ ຍັງເປັນບ່ອນພັກຜ່ອນ ເປັນບ່ອນອອກກຳລັງກາຍ ເຈົ້າ ເຈົ້າ ຍັງເປັນສະຖານທີ່ທີ່ວ່າສັກກາລະບູຊາຂອງຊາວເມືອງໜອງແຮດຂອງເຮົາຕື່ມອີກ ເຈົ້າ ຍັງເປັນບ່ອນທີ່ສ້າງໃຫ້ອັນນ່າ ປຸກ ຫຼືວ່າປຸກຈິດສຳນຶກໃຫ້ກັບຄົນເກີດມາໃຫຍ່ລຸນເນາະ ເຈົ້າ ເຈົ້າ ຕອນທີ່ວ່າເຮົາຍ່າງຂຶ້ນມາເນາະ ເມື່ອກີ້ຈະເຫັນນັກຮຽນຮູ້ຜູ້ນ້ອຍເນາະ ເຈົ້າ ເຈົ້າ ຖືວ່າເຍົາວະຊົນ ຖືວ່າຫຼາຍຢູ່ແຖວນີ້ເນາະ. ເຈົ້າ ເຈົ້າ ສ່ວນຫຼາຍແລ້ວ ຈຳນວນອັນນ່ານັກຮຽນນີ້ຈະຫຼາຍທີ່ສຸດກໍແມ່ນໄລຍະຊ່ວງເຮົາເປີດເທີມໃໝ່ນີ້ເນາະ ເຈົ້າ ເປີດເທີມໃໝ່ນີ້ນັກຮຽນຫັ້ນອາດຈະມາທັດສະນະທ່ອງທ່ຽວ ມາເບິ່ງມາຊົມ ຫຼືວ່າມາອອກກຳລັງກາຍ ແລ້ວກໍທັງເອົາປຶ້ມມາຮຽນພ້ອມ ເຂົາເຈົ້າຈະມາຄົ້ນຄວ້າບົດຮ່ຳບົດຮຽນ ເພາະວ່າຈຸດນີ້ແຫຼະຈຸດເປີດໂລ່ງແລ້ວ ແລ້ວມັນເຮັດໃຫ້ສະໝອງຂອງເຂົາເຈົ້າປອດໂປ່ງ ເຂົາເຈົ້າມັກຂຶ້ນ. ເຈົ້າ. ໃນຕອນກາງຄືນນີ້ນັກຮຽນກໍມາຫຼາຍ ເພາະວ່າດອກໄຟເຮົາຮຸ່ງຢູ່ເລີຍ ມັນເຂົາເຈົ້າມາຕອນກາງຄືນກໍມາຫຼາຍ ເຈົ້າ ປະມານ 8-9 ໂມງເຂົາເຈົ້າກໍເລີກ. ເຈົ້າ. ແລະເພາະວ່າການທີ່ເຮົາດຶງດູດກ່ຽວກັບອັນນ່າ ເອົາກ່ຽວກັບຮູບປັ້ນເພິ່ນປະໄວ້ນີ້ນະ ເຈົ້າ ມັນຈະເປັນການສຶກສາອົບຮົມໃຫ້ແກ່ຄົນລຸ້ນໜຸ່ມເດັກນ້ອຍ ນັກຮຽນທີ່ກຳລັງຈະພັດທະນາຕົວເອງນະ ໃຫ້ຮຽນຮູ້ຊີວະປະຫວັດ ເບິ່ງກ່ຽວກັບອັນນ່າການເຄື່ອນໄຫວ ຮູ້ຈັກການເຄື່ອນໄຫວ ມີຄວາມປາບປື້ມວ່າ ຢູ່ໃນເມືອງໜອງແຮດນີ້ກໍມີຜູ້ດີຜູ້ເດັ່ນ ມີນັກຮົບປະຕິວັດ ມີຜູ້ອາວຸໂສ ເຈົ້າ ທີ່ມີບົດມີບາດ ແລະ ເປັນການສຶກສາອົບຮົມທາງອ້ອມ. ເຈົ້າ ເຈົ້າ ຖືວ່າເປັນການສຶກສາຮ່ຳຮຽນເອົາທາງດ້ານຄຸນສົມບັດເນາະ ເຈົ້າ ວ່າໃນເມື່ອກ່ອນຜູ້ນຳເພິ່ນໄດ້ໃຊ້ຊີວິດຫຍຸ້ງຍາກສັບສົນສ່ຳໃດ ເຈົ້າ ກັບການຕໍ່ສູ້ພວກຈັກກະພັດທີ່ວ່າເຂົ້າມາຮຸກຮານປະເທດລາວເນາະ ເຈົ້າ ລວມເຖິງ ເຈົ້າ ທ່ານໄຟດ່າງນຳ. ເຈົ້າ ເຈົ້າ ເຈົ້າ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນຂໍ້ມູນລາຍລະອຽດກ່ຽວກັບປະຫວັດຄວາມເປັນມາຂອງທ່ານໄຟດ່າງ ຕັ້ງແຕ່ອະດີດຈົນເຖິງປັດຈຸບັນ ລວມເຖິງການຕໍ່ສູ້ຂອງເພິ່ນເນາະ ຮ່ວມກັບທ່ານຜູ້ນຳຫຼາຍໆທ່ານທີ່ວ່າຕໍ່ສູ້ໂດຍນຳໃຊ້ຄວາມຄິດປະດິດສ້າງ ອາໄສຄວາມຄ່ອງແຄ້ວວ່ອງໄວຂອງການປະຕິວັດເນາະ ທ່ານຜູ້ຊົມ. ກໍຖືວ່າທ່ານຮັບຮູ້ໄປແລ້ວກ່ຽວກັບຂໍ້ມູນລາຍລະອຽດ ແຕ່ວ່າຕອນນີ້ເຮົາໄປພັກຊົມສິ່ງທີ່ໜ້າສົນໃຈຈາກທາງລາຍການກ່ອນ ແລ້ວກັບເຂົ້າສູ່ໄລຍະຕໍ່ໄປເນາະ ຈະໃຫ້ພໍ່ເພິ່ນພາທາງທີມງານຂອງເຮົາ ພ້ອມກັບທ່ານຜູ້ຊົມໄປເບິ່ງແຕ່ລະຈຸດ ແຕ່ລະບ່ອນຂອງສະຖານທີ່ແຫ່ງນີ້ວ່າຈະເປັນຄືແນວໃດເນາະ. ຕອນນີ້ໄປພັກກ່ອນ. ປະເທດລາວເປັນດິນແດນທີ່ສວຍງາມ, ອຸດົມສົມບູນໄປດ້ວຍທຳມະຊາດທີ່ຫຼາກຫຼາຍ. ແຂວງຊຽງຂວາງມີຫຼາຍຊົນເຜົ່າດຳລົງຊີວິດຢູ່ຮ່ວມກັນ, ປະກອບດ້ວຍບັນດາແຫຼ່ງທ່ອງທ່ຽວທາງທຳມະຊາດ, ວັດທະນະທຳ ແລະ ປະຫວັດສາດ ອັນສ້າງສິ່ງຈູງໃຈໃຫ້ແກ່ນັກທ່ອງທ່ຽວ ທັງພາຍໃນ ແລະ ຕ່າງປະເທດ. ສະຖານທີ່ທ່ອງທ່ຽວກໍຫຼາກຫຼາຍ ເຊັ່ນ ບໍ່ນ້ຳອຸ່ນ, ຖ້ຳປິວ, ວັດທາດຝຸ່ນ, ທົ່ງໄຫຫີນ ເປັນສະຖານທີ່ທ່ອງທ່ຽວອັນສຳຄັນ. ເມື່ອຍ່າງເຂົ້າໄປ, ທ່ານຈະຮູ້ສຶກໄດ້ເຖິງຄວາມຍິ່ງໃຫຍ່ຂອງວັດທະນະທຳອັນຮຸ່ງເຮືອງໃນອະດີດ. ເຈົ້າ ທ່ານຜູ້ຊົມ ກັບເຂົ້າສູ່ໄລຍະທີສອງຂອງທາງລາຍການນີ້ເນາະ, ດັ່ງທີ່ສະເໜີໄປຕອນເມື່ອກີ້ວ່າຈະໃຫ້ພໍ່ເນາະ ພາທາງທີມງານຂອງເຮົາ ພ້ອມກັບທ່ານຜູ້ຊົມໄປເບິ່ງແຕ່ລະຈຸດແຕ່ລະບ່ອນໃນການຕົບແຕ່ງສະຖານທີ່ແຫ່ງນີ້ວ່າຈະມີຄວາມສວຍງາມຂະໜາດໃດເນາະ. ແຕ່ວ່າຕອນນີ້ພໍ່ຈະພາເຮົາໄປຈຸດໃດກ່ອນ? ເຮົາພາກັນຂຶ້ນຂັ້ນໄດຕົວນັ້ນ ແລ້ວກ່ຽວໄປຫາຮູບປັ້ນຂອງທ່ານໄຟດ່າງ ແລ້ວເຮົາກໍລົງຕົວນີ້. ເຈົ້າ. ເຈົ້າ ໂດຍ ເຈົ້າ. ພໍ່ສາມາດຈື່ໄດ້ບໍ່ວ່າເນື້ອທີ່ນີ້ມີຫຼາຍປານໃດ ມີເພິ່ນສ້າງກໍ່ສ້າງ? ອໍ ເນື້ອທີ່ນີ້ກໍປະມານເກືອບວ່າ 100 ຄູນ 100 ແມັດນີ້ແຫຼະ. ກວ້າງສົມຄວນ. ເຈົ້າ. ແລ້ວອັນນັ້ນ ເຈົ້າ ລວມທັງກຳແພງຫຍັງ. ໂດຍ 100 ຄູນ 100. ເຈົ້າ. ແລ້ວອັນບ່ອນທີ່ວ່າເຮົາຕົບແຕ່ງ ບ່ອນທີ່ເຮົາກໍ່ສ້າງນີ້ ເຮົາຈະເປັນວິຊາການອອກແບບຄືບໍ່ ຫຼືວ່າ ເຈົ້າ ເຈົ້າ ທາງສູນກາງອອກແບບ. ທາງສູນກາງອອກແບບແລ້ວມອບໃຫ້ແກ່ບໍລິສັດ, ບໍລິສັດກໍແມ່ນຄົນຊຽງຂວາງນີ້ເອງ. ເຈົ້າ. ເປັນຜູ້ກໍ່ສ້າງ. ໂດຍ. ກໍ່ສ້າງແລ້ວ ແລ້ວພວກເຮົາກໍເຮັດຕາມລະບົບຂອງສູນກາງໄດ້ແນ່ນອນ ເພາະວ່າເພິ່ນໄດ້ມາແຕ້ມຜັງຄັກແນ່ລະອຽດວ່າເຮົາຕ້ອງເຮັດຈັ່ງຊີ້ຈັ່ງຊີ້. ສ່ວນໜຶ່ງຕົ້ນໄມ້ນີ້ເຮົາກໍເອົາມາຈາກອັນນ່າບ່ອນອື່ນມາເນາະ. ເຈົ້າ. ເຊິ່ງບໍ່ແມ່ນຕົ້ນໄມ້ຂອງເມືອງໜອງແຮດ. ຕົ້ນໄມ້ຂອງເມືອງໜອງແຮດແທ້ກໍແມ່ນຕົ້ນດອກຂ່າຍ. ເຈົ້າ. ເປັນຕົ້ນດອກຂ່າຍ ເປັນຕົ້ນຕໍ. ສ່ວນຫຼາຍອັນນ່າ ເມືອງໜອງແຮດເຮົານີ້ຈະເນັ້ນຕົ້ນດອກຂ່າຍ ເພາະວ່າເປັນເອກະລັກຂອງເມືອງໜອງແຮດເຮົາເນາະ. ເຈົ້າ. ເຈົ້າ. ໂດຍ. ພວກເຮົາອັນນ່າ ໃນການອັນນ່າພັດທະນາເມືອງໜອງແຮດນີ້ ໃນການທ່ອງທ່ຽວນີ້ ພວກເຮົາເຮັດໃຫ້ມັນເປັນຄົບວົງຈອນ. ເຈົ້າ. ທຳອິດເຮົາກໍຈະມາ ສັກກາລະເຄົາລົບບູຊາກັບສຸສານຂອງທ່ານຕູຢາໄຊຈູສະກ່ອນ. ເຈົ້າ. ນະ ກໍມາສັກກາລະບູຊາຮູບປັ້ນຂອງທ່ານໄຟດ່າງນີ້. ເຈົ້າ. ໝົດຫຼັງຈາກນັ້ນແລ້ວ ເຮົາກໍໄປທ່ອງທ່ຽວທຳມະຊາດ. ທ່ອງທ່ຽວທຳມະຊາດຕົ້ນຕໍກໍແມ່ນເນັ້ນໃສ່ອັນຕາດຂ່າ. ໂອ້ ຕາດຂ່າເປັນຕາດທີ່ ແລະ ງາມ ເຈົ້າ ງາມ ໂດຍ ອັນດັບດີຂອງປະເທດເຮົານີ້ແຫຼະ. ໂອ້ ຫຼັງຈາກນັ້ນລະ ເຮົາກັບມາຈາກຕາດຂ່າແລ້ວ ເຮົາຈະໄປເບິ່ງຖ້ຳສະຫວັນ ເຮົາກໍໄປເບິ່ງຖ້ຳສະຫວັນເນາະ. ຮອດວັນທີ 5 ວັນທີ 6 ຂອງເດືອນ 2 ຂອງທຸກໆປີ ແລ້ວພວກເຮົາຈັດງານເທດສະການດອກຄາຍ. ເຈົ້າ. ໂອ້ 5 ປີໃດພວກເຮົາຄົບຮອບເທື່ອໜຶ່ງ. ເຈົ້າ. ໝາຍວ່າ 4 ປີແລ້ວເຮົາເຮັດທຳມະດາ. ແລະ ຫຼັງຈາກຄົບຮອບ 5 ປີ ເຮົາຕ້ອງໄດ້ສະເຫຼີມສະຫຼອງຢ່າງຍິ່ງໃຫຍ່. ຢ່າງຍິ່ງໃຫຍ່. ໂອ້ ມີການປະກວດນາງສາວດອກຄາຍບໍ? ໂອ້ ເຈົ້າ ເຈົ້າ. ອີຫຍັງລະ ຕົ້ນດອກຄາຍທີ່ງາມທີ່ສຸດບໍ? ໃນປັດຈຸບັນນີ້ມີຜູ້ປົກປັກຮັກສາບໍ່ພໍ່ນີ້? ເຈົ້າ ທາງເມືອງໄດ້ແຕ່ງສາມສະຫາຍປົກປັກຮັກສາ. ໂອ້ ເຈົ້າ ເຈົ້າ. ແລ້ວຕົວຢ່າງຄື ຖ້າວ່າເຮົາຈັບໄດ້ເນາະ ພວກທີ່ບໍ່ຫວັງດີມາທຳລາຍ ມາມ້າງເພນີ້ນະ ເຮົາມີມາດຕະການ ໂອ້ ຕ້ອງມາເອົາໃຫ້ອຳນາດການປົກຄອງມາສຶກສາອົບຮົມກ່ອນ. ເຈົ້າ. ຖ້າວ່າແມ່ນເດັກນ້ອຍ ຫຼື ນັກຮຽນ ເຮົາກໍໃຫ້ທາງໂຮງຮຽນເປັນຜູ້ສຶກສາອົບຮົມ. ເຈົ້າ. ແຕ່ຜ່ານມານີ້ກໍຍັງບໍ່ທັນມີການປັບໃໝໃສ່ໂທດ ຫຼື ອັນອື່ນ. ພວກເຮົາມີແຕ່ວ່າຂັ້ນຕັກເຕືອນສຶກສາອົບຮົມວ່າ ລູກຫຼານທຸກໆຄົນຕ້ອງໄດ້ປົກປັກຮັກສາໃຫ້ມັນໝັ້ນຄົງ ເປັນທີ່ສັກກາລະບູຊາຫັ້ນນະ. ເຈົ້າ. ເປັນຄືນັ້ນດອກ. ເຈົ້າ. ໂອ້ ໂດຍ ໂດຍ. ເພາະວ່າຖ້າວ່າພວກເຮົາ ກໍຄືພວກເຮົາເຄົາລົບບູຊາພະພຸດທະເຈົ້າບ່ອນອື່ນ ອັນນີ້ພວກເຮົາມີຮູບຂອງທ່ານໄຟດ່າງນີ້ມາເຄົາລົບບູຊາ ແລ້ວກໍຈະເຮັດໃຫ້ມັນຈຸນເຈືອ ແລະ ຄ້ຳຄູນ ເຮັດໃຫ້ບ້ານເມືອງນີ້ຢູ່ເຢັນເປັນສຸກຫັ້ນນະ ມັນເປັນຄືນັ້ນນະ. ອັນນີ້ແຫຼະ ນອກຈາກອັນເຮົາລະນຶກເຖິງຜົນງານ ເຮົາກໍຍັງແມ່ນເປັນບ່ອນທີ່ວ່າ ເຈົ້າ ຄ້ຳຄູນຈຸນເຈືອ ເຮັດໃຫ້ ເຈົ້າ ພວກເຮົານີ້ຢູ່ເຢັນເປັນສຸກ ເຮັດໄດ້ໄປເປັນຫັ້ນແຫຼະ ເວົ້າລວມນະ. ເຈົ້າ. ພ້ອມດຽວກັນນີ້ກໍຖືວ່າຍັງເປັນບ່ອນສັກກາລະບູຊາ ເປັນບ່ອນຮຽນຮູ້ເນາະ. ເຈົ້າ. ເປັນບ່ອນທ່ອງທ່ຽວ ເປັນບ່ອນມາພັກມາເຊົາ ມາອອກກຳລັງກາຍໃຫ້ກັບຊາວເມືອງໜອງແຮດຂອງເຮົານຳອີກເນາະ. ແມ່ນລະ ແມ່ນລະ. ຕໍ່ໄປແລ້ວພວກເຮົາຍັງຈະສືບຕໍ່ປົກປັກຮັກສາ ບົວລະບັດຮັກສາໃຫ້ມັນດີກວ່ານີ້ ມີການອະນາໄມ ມີການເຝົ້າການຍາມ ການຕິດຕາມ ຜູ້ໃດລະເມີດ ຜູ້ໃດທຳລາຍ ແລ້ວພວກເຮົາກໍຈະໄດ້ຕັກເຕືອນ ປັບໃໝໃສ່ໂທດຕາມລະບຽບຫຼັກການ. ເຈົ້າ. ເພື່ອວ່າເຮັດແນວໃດ ຮູບປັ້ນຂອງທ່ານໄຟດ່າງໃຫ້ໝັ້ນຄົງ ແລະ ຍາວນານທີ່ສຸດ ເພື່ອເປັນບ່ອນສຶກສາອົບຮົມລູກຫຼານ ໃຫ້ຮູ້ຈັກຕົ້ນຕໍ ແລະ ແມ່ນກ່ຽວກັບຄວາມສາມັກຄີປອງດອງ. ເຈົ້າ. ຄວາມສາມັກຄີປອງດອງຄົນໜອງແຮດນີ້ແມ່ນອັນດັບໜຶ່ງ. ເຈົ້າ. ບໍ່ເຄີຍແຕກແຍກຄວາມສາມັກຄີ ບໍ່ເຄີຍອາຄາດບາດໝາງເຊິ່ງກັນແລະກັນ. ເຈົ້າ. ໂຕນີ້ແມ່ນອັນຕົ້ນຕໍ ຄະນະພັກອຳນາດການປົກຄອງຂອງເນັ້ນຕາມທິດຂອງສູນກາງແນວລາວສ້າງຊາດ ເພິ່ນວ່າໃຫ້ສ້າງໝູ່ບ້ານສາມັກຄີປອງດອງ. ບ້ານສາມັກຄີປອງດອງທົ່ວເມືອງນະ ພວກເຮົາໄດ້ກໍເກືອບເຄິ່ງແລ້ວເດ້ ເກືອບເຄິ່ງແລ້ວ. ເຈົ້າ. ເຈົ້າເນາະ ພໍ່ຢາກຮຽກຮ້ອງເຊີນຊວນແຂກທັງພາຍໃນ ແລະ ຕ່າງປະເທດເນາະ ເຂົ້າມາທ່ອງທ່ຽວເມືອງໜອງແຮດຂອງເຮົາ ໂດຍສະເພາະກໍແມ່ນສວນອະນຸສາວະລີແຫ່ງນີ້. ຫຼັງຈາກທີ່ວ່າມາທ່ຽວແລ້ວ ເຮົາຕ້ອງຊ່ວຍກັນອະນຸລັກປົກປັກຮັກສາຄືນເຮົາເລີຍເດ້. ເຈົ້າ. ຢູ່ໃນທິດຂອງຄະນະພັກຄະນະປະຈຳ ກໍຄິດວ່າຢູ່ສະຖານທີ່ແຫ່ງນີ້ກໍເປັນສະຖານທີ່ທີ່ເປີດໂລ່ງ ແລ້ວກໍສວຍງາມ ແລ້ວກໍເປັນອະນຸສະຖານຂອງບັນດາຜູ້ນຳເກົ່ານີ້ແຫຼະເນາະ ເປັນຕົ້ນຕໍ ເປັນຕົ້ນກໍແມ່ນທ່ານໄຟດ່າງ ຫຼອມດຽວຢາວນີ້. ສະນັ້ນກໍຂໍເຊີນຊວນໃຫ້ແກ່ບັນດານັກທຸລະກິດ ຫ້າງຮ້ານ ພໍ່ຄ້າຊາວຂາຍ ພະນັກງານ ທະຫານ ຕຳຫຼວດ ນັກຮຽນຮູ້ ນັກສຶກສາທີ່ຢູ່ໃກ້ຢູ່ໄກ ຜູ້ໃດບໍ່ທັນເຫັນຮູບປັ້ນຂອງທ່ານໄຟດ່າງ ຫຼອມດຽວຢາວ ແລ້ວກໍບໍ່ທັນມາເຫັນກ່ຽວກັບພາບຂອງຕົວເມືອງໜອງແຮດນີ້ ກໍຂໍເຊີນຊວນໝົດທຸກຄົນ ທຸກທ່ານ ທຸກພາກສ່ວນ ທຸກຄະນະ ທຸກບໍລິສັດຫັ້ນແຫຼະ ມາພ້ອມກັນມາເບິ່ງ ເບິ່ງແລ້ວໃຫ້ພວກທ່ານມີຂໍ້ຄິດວ່າພວກທ່ານຈະປະກອບສ່ວນນຳທາງເມືອງຄືແນວໃດ. ທາງເມືອງກໍສຸດທີ່ຈະປົກປັກຮັກສາສະຖານທີ່ແຫ່ງນີ້ໃຫ້ມັນຍືນຍົງຄົງຕົວ. ແຕ່ກໍຂໍເຊີນຊວນບັນດາທ່ານເປັນຜູ້ມາເບິ່ງມາຊົມ. ອັນໜຶ່ງລະເຮົາເຫັນດ້ວຍພາບນີ້ກໍບໍ່ທໍ່ເຫັນກັບຕາເນາະ. ໃຫ້ພວກທ່ານມາເບິ່ງວ່າມັນດີມັນງາມພໍສ່ຳໃດ. ພັກລັດຖະບານເພິ່ນເອົາໃຈໃສ່ການນຳລຸ້ນເກົ່າສ່ຳໃດ ເຈົ້າ ແລະ ເປັນການສຶກສາອົບຮົມຮຽນຮູ້ກ່ຽວກັບປະຫວັດສາດຂອງເພິ່ນ. ທາງເມືອງກໍມີຊີວະປະຫວັດຂອງທ່ານໄຟດ່າງ ຫຼອມດຽວຢາວນີ້ ໄປ ປະໄວ້ຢູ່ຫ້ອງການປົກຄອງເມືອງອູນ. ຖ້າວ່າຜູ້ໃດຫາກມີຄວາມສົນມົກສົນໃຈ ກໍໄປເປີດເບິ່ງຊີວະປະຫວັດຫັ້ນກ່ອນ ແລ້ວກໍພາກັນມາທ່ຽວມາຊົມຢູ່ບ່ອນນີ້. ໄລຍະຢູ່ໃນນີ້ຫັ້ນນະ ເມືອງໜອງແຮດກໍເປັນອາກາດເຢັນ. ເຈົ້າ. ຖ້າພວກທ່ານໄດ້ສຳຜັດກັບອາກາດທີ່ສົດຊື່ນເຍືອກເຢັນນີ້ ກໍຈະຮູ້ສຶກສະດວກສະບາຍຫັ້ນແຫຼະ ເວົ້າລວມນະ ສະດວກຢູ່. ຖ້າວ່າພາລູກພາເມຍມາກໍໄດ້ ເດັກນ້ອຍກໍໄດ້ ຄົນເສຍອົງຄະກໍໄດ້ ມີເສັ້ນທາງຫຼາຍສາຍທີ່ໃຫ້ພວກທ່ານເລືອກຂຶ້ນມາເບິ່ງມາຊົມ ເພື່ອວ່າເບິ່ງດູກ່ຽວກັບການປົກປັກຮັກສານີ້ມັນເປັນຄືແນວໃດ. ພວກເຮົາພ້ອມກັນອະນຸລັກສົ່ງເສີມ. ຄັນຄົນລາວບໍ່ທ່ຽວລາວ ຄົນລາວບໍ່ທ່ຽວກ່ຽວກັບອະນຸສາວະລີຂອງພວກເຮົານີ້ ກໍຈະໃຫ້ຜູ້ໃດທ່ຽວ? ຄົນລາວ ຄົນລາວເຮັດ ຄົນລາວເປັນຜູ້ທ່ຽວ ຄົນລາວເປັນຜູ້ໄດ້ຜູ້ດີ. ກະນັ້ນແຫຼະ ຂໍເຊີນຊວນເດີ ທຸກຄົນທຸກທ່ານ ທີ່ຢູ່ໃກ້ຢູ່ໄກທົ່ວປະເທດ ພາຍໃນຕ່າງປະເທດກໍດີ ໃຫ້ມາເບິ່ງມາຊົມເນາະ ວ່າມັນຕົວຈິງມັນຄືແນວໃດແທ້. ເຈົ້າ. ມັນສະຫວັດສະເຫວີຍ ຫຼືວ່າມັນເຍືອກມັນເຢັນຄືແນວໃດ ເຊີນຊວນຫັ້ນແຫຼະເນາະ. ເຈົ້າ ເຈົ້າ. ເນື່ອງໃນໂອກາດນີ້ກໍຕ້ອງຂໍຂອບໃຈກັບພໍ່ຫຼາຍໆເນາະ. ເຈົ້າ ຂອບໃຈຫຼາຍເດີ. ຂອບໃຈຫຼາຍໆ. ຂໍໃຫ້ພໍ່ມີສຸຂະພາບແຂງແຮງ ແລ້ວກໍ ເຈົ້າ ຊີ້ນຳວຽກງານໃຫ້ປະສົບຜົນສຳເລັດຍິ່ງໆຂຶ້ນ. ເຈົ້າ ເຈົ້າ ຂອບໃຈຫຼາຍ. ລູກກໍເຊັ່ນກັນ. ເຈົ້າ ທີມງານກໍເຊັ່ນກັນເນາະ. ເຈົ້າ ເຈົ້າ ຂອບໃຈຫຼາຍ. ເຈົ້າ ທ່ານຜູ້ຊົມທີ່ເຄົາລົບເນາະ ທີ່ທ່ານຮັບຊົມຜ່ານໄປແລ້ວນັ້ນ ກໍແມ່ນຂໍ້ມູນລາຍລະອຽດຂອງສະຖານທີ່ທ່ອງທ່ຽວສວນອະນຸສາວະລີທ່ານໄຟດ່າງ ຫຼໍ່ເບຍຢາວ ຢູ່ທີ່ເມືອງໜອງແຮດ ແຂວງຊຽງຂວາງແຫ່ງນີ້ ຈາກທ່ານ ຄຳແພງ ສີຊົມພູ ຮອງເລຂາພັກເມືອງ ປະທານກວດກາພັກລັດເມືອງໜອງແຮດເນາະ. ສະຖານທີ່ທ່ອງທ່ຽວແຫ່ງນີ້ຖືວ່າເປັນສະຖານທີ່ທ່ອງທ່ຽວອີກແຫ່ງໜຶ່ງ ທີ່ຄົນໜຸ່ມຈົ່ງຮ່ຳຮຽນເອົາທາງດ້ານຄຸນສົມບັດສິນທຳປະຕິວັດ ຜິບໄວອັນຄ່ອງແຄ້ວຂອງຜູ້ນຳຮຸ່ນທຳອິດ, ໂດຍສະເພາະກະແມ່ນສວນອະນຸສາວະລີທ່ານໄຟດ່າງ ຫຼໍ່ເບຍຢາວ ຢູ່ທີ່ເມືອງໜອງແຮດແຫ່ງນີ້ເນາະທ່ານຜູ້ຊົມ. ແລະ ນອກຈາກນີ້ເນາະ ຜູ້ໃດທີ່ວ່າຍັງບໍ່ທັນເຄີຍມາສຳຜັດກັບອາກາດໜາວເຢັນ ເປັນເມືອງທີ່ມີພູພຽງສະຫຼັບຊັບຊ້ອນກັນໄປ ທີ່ມີຄວາມສວຍງາມເນາະ ແລະ ພ້ອມດຽວກັນນີ້ ທ່ານໃດທີ່ມາແລ້ວຈົ່ງຮ່ຳຮຽນເອົາທາງດ້ານປະຫວັດສາດ ຄຸນສົມບັດສິນທຳປະຕິວັດຜິບໄວອັນຄ່ອງແຄ້ວຂອງເພິ່ນ ພ້ອມກັບທ່ານຜູ້ນຳອີກຫຼາຍໆທ່ານທີ່ຕໍ່ສູ້ກູ້ຊາດຕ້ານພວກຈັກກະພັດລ່າເມືອງຂຶ້ນເນາະ ທີ່ສາມາດຕີພວກສັດຕູ ແລະ ສາມາດຍາດເອົາໄຊຊະນະກັບຄືນສູ່ປະເທດຊາດເນາະທ່ານຜູ້ຊົມ. ໃນປັດຈຸບັນນີ້ເນາະ ເພິ່ນກໍຖືວ່າເພື່ອລະນຶກເຖິງຄຸນງາມຄວາມດີຂອງເພິ່ນ, ການນຳພາກລັດພາກສ່ວນທີ່ກ່ຽວຂ້ອງ ຈຶ່ງໄດ້ມີການສ້າງຕັ້ງຮູບປັ້ນຂອງເພິ່ນຢູ່ທີ່ສະຖານທີ່ແຫ່ງນີ້. ໃນເມື່ອກ່ອນເນາະ ສະຖານທີ່ແຫ່ງນີ້ເພິ່ນຈະເອີ້ນວ່າພູສົມເມືອງ, ແຕ່ວ່າມາປັດຈຸບັນນີ້ເຮົາສາມາດຂຶ້ນມາຢູ່ທີ່ອະນຸສາວະລີແຫ່ງນີ້ແລ້ວ ສາມາດຫຼຽວໄປເຫັນຊົມວິວເນາະ ທົ່ວເມືອງໜອງແຮດກັນເລີຍ. ສະນັ້ນຂໍເຊີນຊວນທຸກທ່ານເຂົ້າມາຫຼິ້ນມາທ່ຽວ ມາສຳຜັດກັບອາກາດເຢັນໜາວກັນແບບນີ້ຢູ່ທີ່ເມືອງໜອງແຮດເນາະທ່ານຜູ້ຊົມ. ແລະ ດຳເນີນມາຮອດນີ້ ເວລາທາງລາຍການຂອງເຮົາກໍໃກ້ຈະໝົດລົງແລ້ວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ. ກ່ອນຈະຈາກກັນໄປ ກໍຕ້ອງຂໍຂອບໃຈກັບພະແນກຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວແຂວງຊຽງຂວາງ ທີ່ເອື້ອອຳນວຍຄວາມສະດວກ ແລະ ຂໍຂອບໃຈກັບທ່ານ ຄຳແພງ ສີຊົມພູເນາະ ທີ່ພາທາງທີມງານຂອງເຮົາ ພ້ອມກັບທ່ານຜູ້ຊົມມາຮູ້ກ່ຽວກັບຂໍ້ມູນລາຍລະອຽດທີ່ໄປທີ່ມາ ແລະ ປະຫວັດຄວາມເປັນມາຂອງທ່ານໄຟດ່າງ ຫຼໍ່ເບຍຢາວ ຢູ່ທີ່ອະນຸສາວະລີເມືອງໜອງແຮດແຂວງນີ້. ເພາະວ່າສະຖານທີ່ແຫ່ງນີ້ຈະເປັນຈຸດສູງສຸດເນາະ, ເຮົາຂຶ້ນມາຮອດນີ້ກະສາມາດເຫັນໄດ້ໝົດເລີຍເນາະທ່ານຜູ້ຊົມ. ແລະ ໃນອາທິດຕໍ່ໄປເນາະ ທາງທີມງານຂອງເຮົາກໍຈະພາທ່ານນັ້ນໄປຮູ້ຈັກກັບສະຖານທີ່ທ່ອງທ່ຽວແຫ່ງໃດນັ້ນ ຕ້ອງຕິດຕາມໃນອາທິດຕໍ່ໄປ ເວລາດີໆແບບນີ້ກັບລາຍການທ່ຽວແດນເມືອງຊຽງ. ສຳລັບມື້ນີ້ ຜູ້ດຳເນີນລາຍການພ້ອມກັບທີມງານລາຍການກໍຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດຕໍ່ໄປ. ສະບາຍດີ.